ະບາຍດີທ່ານຜູ້ຊົມ, ມື້ນີ້ຊິພາມາທ່ອງທ່ຽວຢູ່ທີ່ເມືອງເຟືອງເດີ. ຕອນນີ້ເຮົາກໍມາເຊົ່າເຮືອນ ຖືວ່າເປັນເຮືອນໂຮງແຮມ, ເພິ່ນເຮັດເປັນແບບໂຮງແຮມ ແຕ່ວ່າເປັນເຮືອນແບບເກົ່າໆຫັ້ນນະ ແບບສະໄໝແຕ່ກີ້ຫັ້ນແຫຼະ. ນີ້ກໍຄັກເກໄກເປັນແບບໜຶ່ງເດ້ນີ້. ດຽວຊິພາຂຶ້ນໄປເບິ່ງຢູ່ທາງໃນຫ້ອງ ແລ້ວກະຊິພາໄປເລາະທ່ຽວເບິ່ງເຮືອນແພຢູ່ທີ່ເມືອງເຟືອງເດີ ວ່າເຂົາເຈົ້າເຮັດຫຍັງກັນຢູ່ປະມານນັ້ນ. ນີ້ຕອນນີ້ເຮົາກະຂຶ້ນມາເທິງເຮືອນແລ້ວທ່ານຜູ້ຊົມ, ຂຶ້ນມາເທິງເຮືອນແລ້ວ. ຖືວ່າເຮືອນຫຼັງນີ້ຄ່າເຊົ່ານີ້ກະລ້ານປາຍເດີ, ມີສີ່ຫ້ອງນອນ. ໂອ້ ໄປແບບຄອບຄົວນີ້ສະບາຍ ສະບາຍເລີຍ. ດຽວເຮົາໄປເບິ່ງຫ້ອງນຳກັນ. ນີ້ຄືຫ້ອງນອນເຮົາເນາະ, ຫ້ອງນອນຄືນໜຶ່ງລ້ານປາຍ, ມີພັດລົມ ເພາະວ່າອາກາດມັນກະເຢັນ ແລ້ວສ່ວນໃຫຍ່ກະມີພັດລົມ ກະຫ້ອງນ້ຳນີ້ກະ ນີ້ແມ່ນເນັ້ນປະເພດເຟີນີເຈີໄມ້ ເປັນແບບໄມ້. ເປັນແບບເຮືອນຊົງລາວເດີທ່ານຜູ້ຊົມ, ເຮືອນຊົງລາວ ຫຼັງໃຫຍ່ແມ່ນເບິດນີ້ ສີ່ຫ້ອງ. ຄັນມາຄອບຄົວໃຫຍ່ກະສີ່ຫ້ອງເລີຍທັງໝົດນີ້. ອັນນີ້ແມ່ນເຮົາເໝົາເດີ ເຮົາເໝົາທັງໝົດຫຼັງນີ້ເດີ, ມູນຄ່າລ້ານກວ່າ. ອັນນີ້ແມ່ນຫູກເດ້ນີ້, ໃຜເຄີຍຕຳຫູກກໍຊິຮູ້ດີນີ້ ຕຳຫູກ. ຄັກບໍ່? ຕົວລຸ່ມນີ້ມັນເປັນອັນນັ້ນ ເປັນເຮືອນແພ ເຮົາເຄີຍມານອນແລ້ວເທື່ອໜຶ່ງ ເຮົາເຄີຍນອນເທື່ອໜຶ່ງແລ້ວ ແຕ່ວ່າອັນນ່າ ມັນເຕັມ. ອີກຢ່າງໜຶ່ງເຮົາມາຄອບຄົວໃຫຍ່ ມາສີ່ຄອບຄົວ ມີພີ່ນ້ອງຕ່າງປະເທດແດ່ ມາທ່ຽວ ໄດ້ເໝົາເປັນຫຼັງໃຫຍ່ແບບນີ້ ເໝົາເປັນຫ້ອງໃຜຫ້ອງມັນ. ອັນນີ້ກໍມີເຮືອນຄົວ ຫ້ອງແຕ່ງກິນ ແລ້ວກໍມີໃຫ້ ມີການ້ຳ ມີໝໍ້ຫຸງເຂົ້າ ປັກສຽບ ຫຍັງຕ່າງໆ ມີຈອກ ມີຖ້ວຍ ມີບ່ວງ ມີແປ້ງນົວ ມີຫຍັງຄົບ ເກືອ ແປ້ງນົວ ເກືອ ທຽມ ນ້ຳມັນພືດ ຄົບ ມີຈອງ ມີຖ້ວຍ ຄົບເລີຍ. ອັນນີ້ແມ່ນຢູ່ໃນຊຸດຂອງອັນນັ້ນເດີທ່ານຜູ້ຊົມ, ຢູ່ໃນຊຸດຂອງອັນລາຍການເຮົາເຊົ່າເຮືອນ ແນວປີເຊົ່າທຸກຢ່າງ ວິວຮອບ ນີ້ ແຕ່ກ່ອນເຮົາໄປນອນຢູ່ອັນນັ້ນພຸ້ນ ຢູ່ລຸ່ມຕອນນັ້ນ, ແຕ່ວ່ານີ້ເຮົາຢູ່ຫຼັງໃຫຍ່ນີ້ແມ່ນເບິດນີ້ ມານຳກັນ. ກໍເຫັນນ້ຳຄືກັນ ຕ່າງແຕ່ວ່າເຮົາບໍ່ໄດ້ຢູ່ຕິດນ້ຳແທ້. ກໍບັນຍາກາດກໍຊິເປັນແບບນີ້ ນີ້ແບບໜຶ່ງ ຄອບຄົວໃຫຍ່ເດ້ ຄອບຄົວໃຫຍ່ມາ ພີ່ນ້ອງ ໂອ້ ນີ້ແມ່ນຄາດເດ້ນີ້ເນາະ ຄາດໄທເດ້ນີ້ເດ້. ໂອ້ ບໍ່ເຫັນດົນແລ້ວນີ້. ເອົາໄທຂຶ້ນເທິງແລ້ວ ຄາດໄທນາ. ດຽວໃສ່ເບິ່ງເດີ. ຈັກຊິເປັນຈັ່ງໃດ ຈະເບິ່ງຢູ່ບໍ່? ເຫັນບໍ່? ມີໂຕະກິນເຂົ້າ ເຫັນບໍ່ນີ້? ໂຕະກິນເຂົ້າກໍເປັນໂຕະໄມ້ຍາວແບບນີ້. ອັນເຄື່ອງນີ້ເຮົາສາມາດຖືມາເອງເດີທ່ານຜູ້ຊົມ. ແມ່ນໃຜຈະເອົາຊື້ຫຍັງມາແຕ່ງກິນເອງ ເຮັດເອງໄດ້ໝົດທຸກຢ່າງ ເພາະວ່າເຮົາເຊົ່າແຕ່ສະຖານທີ່ເດ້. ນີ້ ເຮົາເຊົ່າແຕ່ສະຖານທີ່ ທຸກຢ່າງແມ່ນເຮົາສາມາດເອົາມາໄດ້. ນີ້ລັອກໄດ້ນຳ ລັອກໄດ້ນຳ ກໍຊິເອົາ ເປີດອອກແບບນີ້ ນີ້ ແລ້ວກໍລັອກຂ້າງໃນນຳ. ຈະໄປເບິ່ງຟອກຣີວິວກັນນີ້. ບາຍບາຍ. ນີ້ເປັນເຮືອນແບບນີ້ ເຮືອນແບບອັນ ມີຕາລາງ ມີຕາລາງ ແນ່ ເຫັນບໍ່? ມີຕາລາງ. ໄປ ແມ່ນໃຜຊິໄປນະ ມະຫາດເລັກນະ ໃຜຊິໄປເລີຍ. ດຽວເຮົາຍ່າງເລາະຫຼິ້ນໄປເບິ່ງ. ເຂົາຮູ້ແລ້ວ ກໍເປັນແບບຕາລາງເຮືອນແຕ່ກີ້ນີ້ນະ ທີ່ເຂົາເຈົ້າມາປະຍຸກ ເຮັດໃຫ້ເຊົ່າຊື່ໆ. ນີ້ ຈຸດຂາຍສຳຄັນມັນມີນ້ຳຈັ່ງຊີ້ແຫຼະ ມັນແຄມນ້ຳ ແລ້ວມັນນັ້ນ ເຮັດຫຍັງກໍເກີດ ກໍມີຄົນມາ. ທີ່ຈິງແລ້ວກໍຍັງເປັນ ບໍ່ທັນໄດ້ອັນນັ້ນປານໃດ ແບບງ່າຍໆ ງ່າຍໆເດ້ ເປັນເຮືອນເກົ່ານະ ເອົາງ່າຍໆຊະ ເປັນເຮືອນເກົ່າ ແຕ່ເຂົາເຈົ້າມາປະຍຸກ ເຈົ້າມາເຕີມແຕ່ງໜ້ອຍໜຶ່ງ. ໂອ້ຍ ເຮືອນແພເຂົາຢູ່ນີ້ ລົງໄປນຳບໍ່? ນີ້ ໄດ້ທາງລົງໄປບ່ອນເຂົາເຈົ້ານອນ. ເຮົາເຄີຍມາແລ້ວກໍຄັກຢູ່ນີ້. ດຽວເຮົາຄ່ອຍໆຍ່າງໄປຫັ້ນ ແລ້ວກໍຊິໄປຂຶ້ນຢູ່ບ່ອນຈຸດໜຶ່ງໃຫ້ເບິ່ງ. ມາເດີ ຫ້າມຕົກນ້ຳເດີ ມະຫາດເຫຼັກ. ໄປ ມະຫາດເຫຼັກພາໄປ ຄ່ອຍໆຍ່າງ ຫ້າມຕົກນ້ຳ ຫ້າມຕົກນ້ຳ. ພາເຂົາມາທ່ຽວ ເປັນແບບຈັ່ງຊີ້ແຫຼະ ງ່າຍໆ ເຫັນບໍ່? ເປັນແບບສະໄຕງ່າຍໆ. ໂອ້ ຄ່ອຍໆເດ້ ຄ່ອຍໆເດ້ ຄ່ອຍໆ ຈັບຮາວແດ່ ວິກເຕີ ຈັບຮາວນີ້ ນີ້ໆໆ ຈັບຮາວນີ້ ຈັບແບບເຮຍລາບນີ້ ເຫັນບໍ່? ເຮຍລາບແລ້ວຈັບ ແບບນັ້ນ ຈັບແໜ້ນໆ ບໍ່ໃຫ້ມັນມື່ນ ຄ່ອຍໆຍ່າງລົງໄປ. ນີ້ເປັນເຮືອນແພເດີ ແຕ່ເຮົາກໍບໍ່ໄດ້ເຊົ່າຂອງເຂົາ ບໍ່ໄດ້ເຊົ່າດອກ ແຕ່ວ່າເຮົາມານີ້. ຂຶ້ນມາ ຂຶ້ນມາລູກ ບາດນີ້ນະ ພາກັນຂຶ້ນມາເບິ່ງ ເພາະວ່າມັນໄປຕໍ່ບໍ່ໄດ້ ມີແຕ່ສອງຫຼັງນີ້. ລືມໄປ ດຽວໄປເບິ່ງບ່ອນໃໝ່ ເບິ່ງບ່ອນໃໝ່. ນີ້ເຂົາເຈົ້າບໍ່ທັນຈອດໂຕນັ້ນ ມັນເປັນເຈົ້າໃຜເຈົ້າມັນນີ້. ໂອ້ ຕ້ອງຂໍອະໄພຫຼາຍ ເຮົາກໍບໍ່ເຄີຍມາຄືກັນ. ເປັນຂອງໃຜຂອງມັນ. ຂຶ້ນມາ ເຂົາຢູ່ເທິງນີ້ໝົດ ພີ່ນະລູກປ້າປ້າ. ຈັ່ງນັ້ນມັນຕົກນ້ຳແຫຼະ. ຊອກຫາ ຊອກຫາ ຊອກໄອ້ໂນ່. ໂອ້ ເຂົາເອົາເບຍມາກິນບໍ່? ໂອ້ ເຂົາກຳລັງເວທະນາ. ທາຟາກາໂລ. ເຮຍໂດດເຊືອກ. ເບິ່ງໂຕນີ້ເດ້ ໂຕນີ້ໄປໄດ້ບໍ່? ໂຕນີ້ໄປໄດ້ນີ້. ໂອເຄ ໄປ ຍ່າງລຽນກັນໄປໄດ້ນີ້ນະ. ໂຕນີ້ປູຄອນກຣີດ. ເຮີ້ຍ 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 ໄປໂພດ ບໍ່ແລ່ນແບບນັ້ນໃດ໋. ປ້າ ຄັນໄດໂຄດບ້ຽວເລີຍປ້າ. ນີ້ແຮງສຽວກວ່າເມື່ອກີ້ອີກ. ທາງດຽວມັນຕ້ອງປັດເລາະຕາຍ. ຂອບໃຈ. ທິວທັດງາມຕາຍາມເມື່ອໄດ້ມາເມືອງເຟືອງ ເປັນແດນທີ່ລືກະເບື້ອງ ສາມສູ່ເຟືອງຜາທໍໜໍ່ຄຳ ໄດ້ມາເຫັນແລ້ວ ເມືອງມີແນວສະກິດໃຈນຳ ຄິດຮອດເມືອງເຟືອງອຳລຳ ຄິດນຳບໍ່ຈາງຫ່າງຫາຍ ງາມແທ້ໜ້າກາງ ສາວປາກຫາງ ນ້ອງເປັນນາແຊ ວິກເຕີ ວິກເຕີ ມາ ມັນສຸດແລ້ວຫັ້ນນະ ສາວໂພນໄຊ ອ້າຍຍັງຫ່ວງຫາ ເດ້ ມັນສຸດແລ້ວ ບໍ່ມີບ່ອນໄປແລ້ວ ໜ້າຄືໂພນພອນ ສະອອນແທ້ນ້ອງຂວັນຕາ ໜ້າແພງໜ້າມົນສົມສາ ຢາກຈະມາເປັນເຂີຍແມ່ ສາວໂພນແງງ ຢ່າແພງຫຼາຍເດີຄ່າດອງ ໜ້າລັກໝາຍປອງ ໜ້າຂອບບໍ່ເຄີຍລືມລາ ໂພນແບງໜ້າທູນ ມີບຸນຄົງໄດ້ກັບມາ ນ້ອງງາມເໝືອນເທບເທວາ ໄດ້ພົບສົບຕາບໍ່ຢາກຈາກນີ້ ເມືອງເຟືອງນີ້ເອີຍ ຂ້າບໍ່ຢາກເອີ່ຍຄຳລາ ໄປແລ້ວຈະຫວນຄືນມາ ຫ້ພູພຽງ ບຸນກິນຈຽງພົບກັນຂວັນໃຈ ຮັກນ້ອງບໍ່ເຄີຍລືມໄຫຼ ຂໍຝາກໃຈໄວ້ທີ່ເມືອງເຟືອງ. ແມ່ນ ໄດ້ເຫັນບ່ອນໃໝ່ໄປຕະຫຼອດເດ້ ເຮົາກໍໄດ້ເຫັນບ່ອນໃໝ່ ເພິ່ນກໍໄດ້ເຫັນບ່ອນໃໝ່ໄປຕະຫຼອດ ເປັນຄັກ. ນີ້ກໍມີຮ້ານກາເຟ. ກາເຟບ້ານເຮົາຄົບເລີຍ. ໄປພຸ້ນກ່ອນ ດຽວໄປສັ່ງ ດຽວສັ່ງຢູ່ໃນເມນູ ໄປພຸ້ນ ໄປ. ກາເຟລູກກິນບໍ່ໄດ້ ລູກນ້ອຍ. ສາວໂພນແຍງ ຢ່າແພງຫຼາຍເດີຄ່າດອງ ໜ້າຫຼັງໝາຍປອງ ໜ້າຂອບບໍ່ເຄີຍລືມລາ ໂພນແບງນາທູນ ມີບຸນຄົງໄດ້ກັບມາ ນ້ອງງາມເໝືອນເທບເທວາ ໄດ້ພົບສົບຕາບໍ່ຢາກຈາກນີ້ ເມືອງເຟືອງນີ້ເອີຍ ຂ້າບໍ່ຢາກເອີ່ຍຄຳລາ ໄປແລ້ວຈະຫວນຄືນມາ ຈົ່ງລໍຖ້າເຖີດນ້ອງສະບາຍ ນຳໃຫ້ພູພຽງ ບຸນກິນຈຽງພົບກັນຂວັນໃຈ ຮັກນ້ອງບໍ່ເຄີຍລືມໄຫຼ ຂໍຝາກໃຈໄວ້ທີ່ເມືອງ